ເບິ່ງພຸ້ນ ແມ່ຍ່າຂ້ອຍຖືອີ່ຫຍັງເດ້ມາບັດນີ້. ນ້ອຍ ເຮັດໝີ່ກະທິໃຫ້ແມ່ກິນໄດ້ດູ. ບັກພ້າວສອງໜ່ວຍນີ້ຫວາ? ດຽວຈັດໃຫ້. ໂອ້ຍ ບັກພ້າວສອງໜ່ວຍນີ້ບໍ່ພໍດອກແມ່ຍ່າເອີຍ, ລູກໃພ້ຕ້ອງໄປຫາມາຕື່ມອີກແຫຼະເນາະ. ຄົນກໍໜ່ວຍຕາເປັນກອບພຸ້ນໃດ໋ ຊິມາເຮັດກິນແຕ່ສອງໜ່ວຍ ມັນຊິພໍກັນກິນ. ໂອ້ຍ ປອກບັກພ້າວແລ້ວ ຫອບບັກໃຫຍ່ ຊິເປັນວິນ. ຂໍນັ່ງຈັກບາດກ່ອນ. ນ້ອຍ ມີໝີ່ມີເຄື່ອງແລ້ວຫວາ? ຍັງ. ຟ້າວໄປແມ່ ມັນຊິນານໄດ້ກິນ. ໄປເຖາະແມ່ລູກໃພ້ ເຊົາເມື່ອຍແລ້ວ ເຮົາກໍໝ່ຳຕົວບັດນີ້. ໄປຊື້ຜັກຫັກໝີ່ກ່ອນເນາະພີ່ນ້ອງເນາະ, ຢູ່ໃນບ້ານພຸ້ນເດີ ຫ່າງຈາກນີ້ 2 ກິໂລ. ໝີ່ນີ້ກໍວ່າຊິເອົາຈັກໂລໜຶ່ງ ແຕ່ມັນກໍຊິບໍ່ພໍກັນກິນດອກ ເພາະວ່າຄອບຄົວເຮົາລະດັບໜຶ່ງທີມຟຸດບອນ. ແຕ່ປ້ອນເຂົ້າປາກແມ່ຍ່ານີ້ກໍເຫຼື້ອມມາບແລ້ວ ມັນກໍຄືຊິບໍ່ຮອດຍາດຕິພີ່ນ້ອງດອກ ກໍເລີຍວ່າຊິເອົາ 2 ໂລ. ສ່ວນຫົວກະຫຼ່ຳປີນີ້ກໍຊິຊື້ໄປເຮັດເໝືອດ. ໃນຖົ່ວດິນຫ້ອຍຕ່ອງແຕ່ງຢູ່ນີ້ກໍຄືກັນເດີ ເອົາໄປເຮັດສ່ວນປະກອບຂອງນ້ຳກະທິໝີ່ເຮົາ. ມາຊື້ວັດຖຸດິບສ່ວນປະກອບເຮົາກໍເກືອບຄົບແລ້ວເນາະ ຂາດແຕ່ຫອມລາບແລ້ວບັດນີ້. ມາພີມາເດັດເອົາຈັກສອງສາມກຳກ່ອນເນາະພີ່ນ້ອງເນາະ ພໍໄດ້ໄປແກມ. ຊິຟ້າວເກັບ ຊິຟ້າວເມືອກ່ອນ ດຽວແມ່ຍ່າຊິຄອງຖ້າດົນ. ແມ່ ສ່ຳນີ້ພໍກິນບໍ່? ໂອ້ ຈັ່ງຊີ້ລະບໍ່? ດຽວຈັດໃຫ້. ອ້າວ ແລ້ວວັດຖຸດິບສ່ວນປະກອບເຮົາມາຄົບແລ້ວ ເຮົາກໍຊິເລີ່ມເຮັດຢູ່ເຮັດກິນໄດ້ບັດນີ້ນະ. ຂັ້ນຕອນນີ້ເຮົາກໍຊິມາປອກໝາກປີລ້າງກ່ອນເນາະ ຢ້ານມັນບໍ່ພໍກິນນັ້ນແຫຼະພີ່ນ້ອງ. ກໍເລີຍວ່າຊິຊື້ໝາກປີນີ້ແຫຼະມາເຮັດເໝືອດຫຼາຍໆ. ກ່ອນຊິຫັ່ນຊິຊອຍ ເຮົາກໍບີບໝາກນາວໃສ່ນ້ຳກ່ອນເດີພີ່ນ້ອງເດີ ໝາກປີເຮົາຈັ່ງຊິຂາວ ມັນຈັ່ງຊິບໍ່ຊ້ຳ. ນ້ຳໝາກນາວເຮົາກໍໃສ່ຊາມໄວ້ຫັ້ນລະ. ຕໍ່ມາເຮົາກໍຊິມາຊອຍໝາກປີໃຫ້ເປັນຕອນແຫຼບໆ. ເອົ້າ ຕອນນີ້ກໍຊອຍໝາກປີແລ້ວຫຼາຍໆ ແຊ່ນ້ຳໝາກນາວຊາວໆໄວ້ກ່ອນເນາະພີ່ນ້ອງເນາະ. ທັງແມ່ຍ່າແມ່ອາຂ້ອຍກໍຈົ່ມຢາກກິນດົນແລ້ວລະພີ່ນ້ອງ ໝີ່ກະທິນີ້ກໍໄດ້. ມັນກໍກາຍເວລາມາດົນມານານແລ້ວຫັ້ນລະ ກໍເລີຍວ່າຊິເຮັດບັນດາຍ່າໆກິນໃຫ້ມັນທົ່ວມັນແລ້ວຊະ. ມາ ບັດນີ້ເຮົາກໍເລີ່ມຊອຍກະຫຼ່ຳຕໍ່ກັນເລີຍ. ຊອຍໃຫ້ເປັນຕອນນ້ອຍໆແບບນີ້ເດີພີ່ນ້ອງເດີ ແລ້ວກໍນຳມາລ້າງນ້ຳ ເອົາແນວມາໂຕ່ງມາຮອງ ໄດ້ລ້າງໄດ້ທີ່ ແລ້ວກໍຍໍໃສ່ຖາດໄວ້ໄດ້ບັດນີ້. ເໝືອດເຮົາມື້ນີ້ກໍມີຢູ່ສອງສາມຢ່າງເດີພີ່ນ້ອງເດີ ມີໝາກປີ ກະຫຼ່ຳປີ ແລ້ວກໍຖົ່ວງອກ. ຊອກເອົາສ່ຳທີ່ໄດ້ແດ່ເນາະພີ່ນ້ອງເນາະ ໃສ່ໄປພໍໃຫ້ມັນເປັນໝີ່ກະທິ. ເອົາ ມາຕອນນີ້ເຮົາກໍຊິປິດຝາເໝືອດໄວ້. ຕໍ່ໄປເຮົາກໍຊິໄປລວກໝີ່ ໄປລວກໝີ່ໄວ້ກ່ອນບັດນີ້ນະ. ຂັ້ນຕອນການລວກໝີ່ກໍເບິ່ງດີໆເດີພີ່ນ້ອງເດີ ມັນກໍລາຍລະອຽດຫຼາຍຢ່າງຢູ່. ຕົ້ມນ້ຳໃຫ້ເດືອດກ່ອນເນາະ ຂັ້ນຕອນແລກນະພີ່ນ້ອງ. ຈາກນັ້ນເຮົາກໍຈັບໝີ່ໃສ່ລົງໄປ ຊາວໄປຊາວມາກໍບີບເບິ່ງກ່ອນເດີພີ່ນ້ອງເດີ. ຖ້າສຸກຫຼາຍມັນກໍຊິເປື່ອຍ ຖ້າສຸກໜ້ອຍມັນກໍຊິແຂງ. ຖ້ານ້ຳຟົດແບບນີ້ບໍ່ຮອດ 1 ນາທີດອກພີ່ນ້ອງ ບຶດດຽວກໍໄດ້. ເອົາເສັ້ນໝີ່ໄປລ້າງນ້ຳກ່ອນ ຂັ້ນຕອນນີ້ຕ້ອງເຮັດໃຫ້ໄວ ຢ້ານເສັ້ນໝີ່ມັນຕິດກັນ. ລ້າງເສັ້ນໝີ່ໃຫ້ຊາວຮ້ອນກ່ອນເນາະພີ່ນ້ອງເນາະ ແລ້ວຄ່ອຍເອົາມາເທໃສ່ຊາມ. ຈາກນັ້ນກໍມາຊາວນ້ຳມັນພືດເປັນຂັ້ນຕອນຕໍ່ໄປ. ວິທີໃສ່ນ້ຳມັນພືດກໍບໍ່ຕ້ອງໃສ່ຫຼາຍເນາະພີ່ນ້ອງເນາະ ໃສ່ພໍໃຫ້ເສັ້ນເພິ່ນມັນບໍ່ຕິດກັນແລ້ວກໍແລ້ວ. ອ້າວ ໝີ່ເຮົາກໍພ້ອມແລ້ວເນາະ. ຕໍ່ໄປເຮົາກໍຊິມາລ້າງຜັກຫັກໝີ່ໄວ້ໄດ໋ບັດນີ້. ຜັກໝີ່ສີ່ຊອມທີ່ເຮົາເອົາມາປະກອບມື້ນີ້ກໍມີຢູ່ສາມສີ່ຢ່າງເດີພີ່ນ້ອງເດີ. ໝາກພິກດິບນີ້ກໍຊິໄວ້ຄຸຍກັບກະປິ ສ່ວນຫອມເປກັບຫອມລາບກໍຊິເອົາໄວ້ພັນເຂົ້າປາກເປັນກັບແກ້ມນັ້ນລະ. ໜ້າທີ່ຄົນຄັ້ນກະທິກໍເອົາຢ່າງໃຫຍ່ພີ່ນ້ອງ ໜ່ຽງຄັ້ນກວ່າຊິໄດ້ນ້ຳກະທິມາເນາະພີ່ນ້ອງເນາະ ປວດແຂນໄປຫຼາຍເຕີບ. ໝາກພິກທອດກໍກອບໄດ້ທີ່ພໍດີ. ມາຕອນນີ້ກໍຊິມາຂົ້ວໝູຕໍ່ເນາະພີ່ນ້ອງເນາະ ໃສ່ຜົງນົວ ເກືອ ນ້ຳຕານ ແລ້ວກໍແລ້ວເດີ. ໝູບົດນີ້ກໍໜ້ອຍດຽວ ໃສ່ພໍໄດ້ກິນໝູແລ້ວກໍຊ່າງມັນລະ. ອ້າວ ນຳມາຂົ້ວໃຫ້ນ້ຳມັນອອກດີ ອອກກິ່ນຫອມກ່ອນເນາະ. ພໍແຕ່ສຸກໄດ້ທີ່ແລ້ວກໍເທກະທິຕາມລົງໄປເລີຍ. ລໍໃຫ້ກະທິແຕກມັນແລ້ວກໍຖືວ່າໄດ້. ຕໍ່ໄປເຮົາກໍມາຈ່ຽວກະທຽມ. ເອົ້າ ເທລວມເຂົ້າກັນເລີຍຊະ. ປະໃຫ້ເດືອດຈັກໜ້ອຍແລ້ວກໍປົງລົງ ຍໍນ້ຳຄ້າງຕໍ່. ໂອ້ຍ ໄວຫຼາຍ ພາກບໍ່ທັນລະ ໃສ່ລວມກັນເລີຍຊະ. ແວບໆ ເມື່ອກີ້ນີ້ກໍເຫັນໃສ່ຫາງກະທິລົງໄປນຳ ໜ້າຈະແມ່ນຫາງກະທິນັ້ນລະ. ໃສ່ນ້ຳຕານນ້ຳປາລົງໄປເພີ່ມເດີ ເພາະວ່ານ້ຳມັນຫຼາຍ ລົດຊາດມັນອອກມາມັນຊິບໍ່ດີ. ໄຂ່ນີ້ຄືກັນເດີພີ່ນ້ອງເດີ ຕີນ້ຳໃຫ້ເປັນວົນໆແບບນີ້ແລ້ວກໍເທລົງໄປ. ຖົ່ວດິນນີ້ກໍໃສ່ເດີພີ່ນ້ອງເດີ. ຂັ້ນຕອນສຸດທ້າຍແລ້ວໄດ໋ນີ້ ນ້ຳກະທິເຮົາກໍແລ້ວແລ້ວ. ຫຼືໃຜມັກເຜັດກໍຄ່ອຍຈ່ຽວບັກພິກແກງລົງໃສ່ຕາມຫຼັງ. ລູກເຕົ້າກໍຫຼັ່ງມາໄດ້ຫຼາຍເນາະພີ່ນ້ອງເນາະ. ແມ່ຍ່າກັບຫຼານກໍຢາກລະ ຊິຟ້າວກ່ອຍໃຫ້ເພິ່ນກິນກ່ອນ. ເອົາ ເອົາກິນຖ້າແມ່. ດຽວແມ່ເຮັດໃຫ້ຕູ້ກ່ອນ. ເປັນຈັ່ງໃດແມ່ ແຊບຢູ່ບໍ່? ແຊບ ແຊບ ແຊບຢູ່ ແຊບຢູ່. ເອັດເວີດຊິກິນເບິດຖ້ວຍແຫຼະ ເອັດເວີດກິນກ່ອນໝູ່.